28 ເນາະ ວັນທີ 28 ນີ້ ບ່າວແສນຈະເດີນທາງໄປເຊກອງ ພີ່ນ້ອງເອີຍ ຈະໄປສົ່ງບ່າວສາລີ ຫຼາຍຄູ່ຫຼາຍຄົນກໍຄືຊິຮູ້ແລ້ວວ່າ ຄືຊິເຫັນໃນຄລິບບ່າວສາລີຫັ້ນແຫຼະເນາະ ວ່າເພິ່ນແຈ້ງ ເພິ່ນຈະເມືອສົ່ງລູກສົ່ງເມຍເພິ່ນຢູ່ເຊກອງ ແລ້ວເພິ່ນຊິກັບມານຳກັນ ແລ້ວກໍເພິ່ນຈະໄປທຳງານຢູ່ຝັ່ງໄທ ບາດນີ້ພີ່ນ້ອງເອີຍ. ບໍ່ໄດ້ມາແຕ່ດົນ. ຮະ? ຂຶ້ນລ່ອງແຈ້ງນຳເຂົາບໍ່ຈະ? ບໍ່. ໂອ້ ໄປບໍ່ຮອດ. ຍອມຕົວນີ້ ຍອມບໍ່ຕຽງຕົວນີ້. ໃນໃຈກໍຢາກໄປຢູ່ຫັ້ນແຫຼະເນາະ ແຕ່ວ່າມັນຈັກຊິວ່າແນວໃດພີ່ນ້ອງເອີຍ ມັນກະເລື່ອງໃນການເດີນທາງ ອັນນີ້ແລ້ວກະວຽກງານຫັ້ນແຫຼະເນາະ. ມັນກະດັງອິດໆໜ້ອຍໜຶ່ງ ສະພານມັນບໍ່ມີສຽງ. ໄປລ້າງລົດວານນີ້ ລົດຢາກດັງແລ້ວວານ ຫຼືວ່າເຂົາສີດນ້ຳໃສ່ບໍ່? ເຂົາສີດນ້ຳໃສ່ລົດດັງ. ຂາດອັນຫຍັງ ນ້ຳມັນລົດລື່ນມັນອອກບໍ່ວະ? 1,630,000 ຖ້າເປັນເງິນບາດກະ 2,430 9 ບາດເນາະ ເປັນເງິນ US ກະແມ່ນ 73 ດອນ 73 ພີ່ນ້ອງເອີຍ ປະມານນີ້. ອ້າວ ພີ່ນ້ອງເອີຍ ຕອນນີ້ກະພໍ້ກັນຢູ່ຖະໜົນຫົນທາງເດີພີ່ນ້ອງ ທ້ອງຟ້າເນາະ ວ້າໂທ້ ເຂີນເຕິງເຢິງພີ່ນ້ອງເອີຍ. ຟ້າຝົນກະຈັກເນາະ ຂອງມື້ໃດກະສະໝ້ອຍສະໝ້ອຍ ຈັກຊິຕົກອີກມື້ໃດແລ້ວພີ່ນ້ອງເນາະ. ນ້ຳດຳໄຮ່ດຳນາກໍຈະເບິດແຫຼະ ອ້າຍເນາະ ເຂົາກໍຂາດນ້ຳເລີຍພີ່ນ້ອງເອີຍ. ຕອນນີ້ກຳລັງມຸ່ງໜ້າໄປສູນອີຊູຊູພີ່ນ້ອງເອີຍ. ຕອນນີ້ກໍໄລ່ເວລາປ່ຽນແລ້ວເນາະ ປ່ຽນລີນ ຫຼືວ່າປ່ຽນນ້ຳມັນເຄື່ອງຫັ້ນແຫຼະພີ່ນ້ອງເອີຍ. ປ່ຽນຕັ້ງແຕ່ຂຶ້ນໄປວຽງຈັນເນາະ. ເອົາ ສະບາຍດີເດີພີ່ນ້ອງເດີ ສະບາຍດີ ສະບາຍດີຕອນບ່າຍໆ ພີ່ນ້ອງເອີຍ. ກຳລັງອອກມາແຕ່ບ້ານ ບໍ່ແຊນກໍໄດ້ ອອກມາແຕ່ບ້ານກໍບໍ່ໄດ້ໄປໃສກ່ອນພີ່ນ້ອງເອີຍເນາະ. ພໍດີລົດກໍຮອດລອບປ່ຽນລີນພໍດີເນາະ ຫຼືວ່າປ່ຽນນ້ຳມັນເຄື່ອງ ແລ້ວຊິເອົາລົດໄປປ່ຽນນ້ຳມັນເຄື່ອງພີ່ນ້ອງເອີຍ. ເພາະວ່າຈະໄດ້ເດີນທາງໄກອີກ 2-3 ມື້ເນາະ ອີກ 2-3 ມື້ນີ້ກໍຈະໄດ້ເດີນທາງໄກ ກໍຈະໄດ້ແຈ້ງພໍ່ແມ່ພີ່ນ້ອງ FC ເບິດທຸກຄົນ ທຸກຄູ່ທຸກຄົນພີ່ນ້ອງເອີຍເນາະ. ມື້ວັນທີ 28 ເນາະ ວັນທີ 28 ນີ້ ບ່າວແສນຈະເດີນທາງໄປເຊກອງພີ່ນ້ອງເອີຍ ຈະໄປສົ່ງບ່າວສາລີ. ຫຼາຍຄູ່ຫຼາຍຄົນກໍຄືຊິຮູ້ແລ້ວວ່າ ຄືຊິເຫັນໃນຄລິບບ່າວສາລີຫັ້ນແຫຼະເນາະ ວ່າເພິ່ນແຈ້ງ ເພິ່ນຈະເມືອສົ່ງລູກສົ່ງເມຍເພິ່ນຢູ່ເຊກອງ ແລ້ວເພິ່ນຊິກັບມານຳກັນ ແລ້ວກໍເພິ່ນຈະໄປທຳງານຢູ່ຝັ່ງໄທ ບາດນີ້ພີ່ນ້ອງເອີຍເນາະ. ສູ້ໄປນຳກັນກະບໍ່ໄຫວແລ້ວພີ່ນ້ອງເອີຍ ຄືລາວເວົ້າຫັ້ນແຫຼະພີ່ນ້ອງເອີຍເນາະ ເພາະວ່າເຮົາກໍຈັກຊິອະທິບາຍແນວໃດ ເພາະວ່າມັນເວົ້າເລື່ອງການໃຊ້ຈ່າຍນັ້ນນີ້ຫຼາຍຢ່າງຫຼາຍແນວຫັ້ນແຫຼະເນາະ. ເພາະວ່າໃນການເດີນທາງໄປຖ່າຍຄລິບ ມັນກະຕ້ອງມີງົບມີທຶນໄປແດ່ຫັ້ນນະພີ່ນ້ອງເອີຍເນາະ. ຜູ້ໃດພໍສູ້ໄດ້ກະສູ້ໄປ ແຕ່ລະຜູ້ແຕ່ລະຄົນກະໄດ້ ຜູ້ໃດສູ້ບໍ່ໄດ້ກະຕັ້ງຫຼັກໃໝ່ພີ່ນ້ອງເອີຍ. ຈັກຊິວ່າແນວໃດ ທາງບ່າວແສນກະໄດ້ ຈັກຊິຊ່ອຍເພິ່ນແນວໃດພີ່ນ້ອງເອີຍເນາະ. ໂອ້ຍ ເອົາ ດຽວແວະເຂົ້າອັນນີ້ກ່ອນພີ່ນ້ອງເອີຍ ແວະເຂົ້າສູນກ່ອນນີ້. ໂອ້ ປວດແທ້ ນີ້ ສູນອີຊູຊູ. ສະບາຍດີເນາະ. ສະບາຍດີເນາະ ເຂົາເລີຍ ໂອ້ ສະບາຍດີ ມາຕ້ອນຮັບເນາະ. ແມ່ນໆ ບໍລິການດີແທ້ເນາະ ບໍລິການດີແທ້. ເຂົ້າໄປເອງແລ້ວບໍ່? ໃຈວິວໆເລີຍພີ່ນ້ອງ ເຂົ້າມາສູນ ເຂົ້າມາສູນນີ້ໃຈວິວໆແລ້ວໃດ. ໂອ້ ຊ່າງຈົນບໍ່ມີວຽກເຮັດອັນນີ້ເນາະ. ຮະ? ແມ່ນບໍ່? ເອົາລະ ໄປພັກທ່ຽງຈັກ ບໍ່ໄດ້ພັກທ່ຽງແລ້ວ. ອັນນີ້ພັກທ່ຽງຢູ່ນີ້ 2 ໂມງນີ້. ຈ້າ ຫາວຽກໃໝ່ກ່ອນເຮັດ ຈົນບໍ່ມີວຽກເຮັດ. ເອົາ ເຈົ້າ ໄປເດີ ໄປ. ໂອ້ ຂ້ອຍລືມເອົາໄມ້ມັນມາເດ້. ຈັບໄປກ່ອນເດ້ ມັນກໍບໍ່ສະດີພີ່ນ້ອງເອີຍເນາະ. ແລ້ວນີ້ ມາປ່ຽນລີນພີ່ນ້ອງເອີຍເນາະ ປ່ຽນນ້ຳມັນເຄື່ອງ ບໍ່ຈະໄດ້ເດີນທາງໄກ. ເອົາລົງມາກ່ອນກໍໄດ້ ວ່າຊິ ບໍ່ເຫັນມາເຖິງແຫຼະ. ສະບາຍດີອ້າຍ. ສະບາຍດີ. ອໍ ບໍ່ໄດ້ມາແຕ່ດົນ. ຮະ ຂຶ້ນລ່ອງແຈ້ງນຳເຂົາບໍ່ຈ້າ? ບໍ່. ໂອ້ ໄປບໍ່ຮອດ. ຍອມຕົວນີ້ ຍອມບໍ່ຕຽງຕົວນີ້. ໃນໃຈກໍຢາກໄປຢູ່ຫັ້ນແຫຼະເນາະ ແຕ່ວ່າມັນຈັກຊິວ່າແນວໃດພີ່ນ້ອງເອີຍ ມັນກະບໍ່ເລື່ອງໃນການເດີນທາງ ອັນນີ້ແລ້ວກະວຽກງານຫັ້ນແຫຼະເນາະ. ເປັນນ້ຳມັນເຄື່ອງອ້າຍ ແລ້ວກະເຊັກທົ່ວໄປຫັ້ນແຫຼະ ຈະໄດ້ເດີນທາງໄກອີກ ຈະໄປເຊກອງ. ໄປເຊກອງ. ໂດຍ. ໂອ້ ພໍດີຮອດລອບເພິ່ນພໍດີ. ເປັນນ້ຳມັນເຄື່ອງເນາະ. ໂດຍ ນ້ຳມັນເຄື່ອງ. ເປັນນ້ຳມັນຢາຫົວສີດບໍ່? ໃຊ່ ໃຊ່ເຈົ້າ. ເນາະ. ແລ້ວກະເຊັກເບິ່ງຫັ້ນແຫຼະ ເປັນພວກເບຣກພວກຫຍັງມັນຫັ້ນແຫຼະ ວ່າມັນຍັງໂອເຄບໍ່ຫັ້ນນະ. ເຊັກຊ່ວງລ່າງເນາະ. ເຊັກຊ່ວງລ່າງເນາະ. ໂດຍ ປ່ຽນຕັ້ງແຕ່ຂຶ້ນໄປວຽງ ລາວຊິໄປວຽງຕອນນັ້ນນະພີ່ນ້ອງເນາະ. ດົນເຕີບແລ້ວເວີຍ. ດົນໆ ເພາະວ່າຊ່ວງນີ້ກໍບໍ່ໄດ້ແລ່ນ ບໍ່ໄດ້ຄ່ອຍແລ່ນໄກປານໃດຫັ້ນນະ. ອໍ ແລ່ນແຖວໆທາງບ້ານນີ້ກໍໄດ້ ມັນກໍໄດ້ບໍ່ໄດ້ໄປໄກປານໃດ. ເຫັນລົດຕຽງເຂົ້າມາ. ໂດຍ ໂດຍ. ເກັບໄວ້ນີ້ກ່ອນພີ່ນ້ອງເນາະ. ໂທ້ ໄປພຸ້ນນະ ເຂົ້າໄປ ຊ່າງເພິ່ນກໍຄືຊິນັ້ນຢູ່ ມວຍ ໄປຄັນນີ້ລົດບໍ່ຫຼາຍປານໃດເນາະ. ລົດກໍບໍ່ຫຼາຍປານໃດ. ສະບາຍດີອ້າຍເດີ ສະບາຍດີ. ເອີ ລົດບໍ່ຫຼາຍປານໃດເນາະ ຫຼືວ່າເພິ່ນເມືອເບິດແລ້ວບໍ່? ມາແລ້ວ ສູນ ພີ່ນ້ອງເອີຍ ເຊັກຊ່ວງລ່າງ ປ່ຽນນ້ຳມັນເຄື່ອງ ຮອດລອບເພິ່ນແລ້ວ ຕັ້ງແຕ່ໄປວຽງ ພີ່ນ້ອງເອີຍ. ໄດ້ຈັກເດືອນພຸ້ນນີ້ 2 ເດືອນ 2 ເດືອນ 3 ເດືອນຈັກເນາະ. ຕັ້ງແຕ່ເດືອນ 4 ຕັ້ງແຕ່ເຮົາໄປວຽງພຸ້ນເນາະ. 3 ເດືອນແລ້ວ. ໄປເບິ່ງກ່ອນ. ອໍ ອັນນີ້ກໍຈະເປັນໝ່ອງທີ່ວ່າເພິ່ນລົງໄປພື້ນ ອຸ້ຍ ຕື່ນ ເພິ່ນເຊັກໄປເລີຍ. ເບຣກຫຼັງນີ້ຍັງບໍ່ເຄີຍປ່ຽນຈັກເທື່ອເດ້ພີ່ນ້ອງເອີຍ ເບຣກຫຼັງ ເບຣກຫຼັງຍັງບໍ່ເຄີຍປ່ຽນ ເບຣກໜ້ານີ້ປ່ຽນເທື່ອໜຶ່ງຢູ່ ຕັ້ງແຕ່ຕອນນັ້ນພຸ້ນເດ້. ສ່ວນຫຼາຍນະ ເບຣກໜ້າເນາະ. ເພິ່ນກຳລັງເຊັກ. ໄດ້ ຕາມ ໄດ້ ລົງ ໄດ້ ຂວາ ໄດ້ ເພິ່ນເຊັກ ໄດ້ ໄດ້ ຂວາ ໄດ້. ມັນຢາກດັງອິດໆໜ້ອຍໜຶ່ງ ສະພານມັນບໍ່ ມີສຽງ ໄປລ້າງລົດວານນີ້ລົດ ຢາກດັງໄດ້ວານ ຫຼືວ່າເຂົາສີດນ້ຳໃສ່ບໍ່ ເຂົາສີດນ້ຳໃສ່ລົດດັງ. ເອີ ຂາດອັນຫຍັງ ນ້ຳມັນ ອັນນ້ຳມັນລົດລື່ນມັນອອກບໍ່ວະ. ໂອ້ ແອຕົວນີ້ມັນຄືບໍ່ ທໍ່ນີ້ມັນຄືນັ້ນຫວາ ທໍ່ຕົວນີ້ມັນຄືອັນວ່າ ມັນປົກກະຕິບໍ່ວະ? ນີ້ກະມັນເຢັນເດ້ ຕົວນີ້ທໍ່ແອບໍ່? ທໍ່ແອ ທໍ່ແອ ມັນຄືເປັນເຍີ້ມໆນະ ເອີ ປົກກະຕິບໍ່? ປົກກະຕິເນາະ. ຄັນບໍ່ເຢັນມັນກໍບໍ່ເຢັນເນາະ. ພວກນ້ຳໝອກນ້ຳມັນພວກນີ້ໄວ້ໃສເນາະ? ເບິ່ງໃຫ້ເລີຍ ຍັງຢູ່ ເຊັກໃຫ້ເລີຍແລ້ວ ນ້ຳໝອກນ້ຳມັນມັນເພິ່ນ ມັນບົກກໍເຕີມຊະອີກເນາະ. ຕົວນັ້ນແຫ້ງບໍ່? ຄືກໍບົກແຮງນີ້ເລີຍ ໄປຂາຍໄດ້ບໍ່? ອັດໄວ້ຄືເກົ່ານີ້ ໃຫ້ບໍ່ເປັນແຮງຕິ. ໃຫ້ປາຍມັນເປັນຊາຍເນາະ. ຈັບຫັ້ນຈັບນີ້ ຄືຂະໜາດ ຄືຂະໜາດ ກັບມາໄດ້ບາງເລ່ກໍຮ້ານບໍ່? ໂອ້ຍ ບໍ່ໄດ້ເປັນຫຍັງ ໂອ້ ແລ່ນໄວ້ ເຂົາໂທແລ້ວກະ ອ້າວ ຮ້ອນເນາະ ບຸດໆໆໆ. ອ່ະ ພັກເບຣກກ່ອນພີ່ນ້ອງເນາະ ໄປຕາມ ໄປເຊັກ ອີຫຍັງເກາະ ເບິ່ງໄປຕາມມັນ ເບິ່ງເປັນຕອນເປັນຕອນໄປ. ຕາມກຳລັງເຊັກຢູ່ເນາະ ກຳລັງເຊັກ ກຳລັງເຊັກ ບໍ່ໄດ້ເຂົ້າມາດົນ ເປັນຈັ່ງໃດ? ມັນເປັນລູກເລັກລູກເລັກບໍ່? ເຫັນຊ່າງເພິ່ນເຊັກນີ້ກໍລຸ້ນນຳໄດ໋ພີ່ນ້ອງເນາະ ບາງເທື່ອວ່າເພິ່ນແຈ້ງໄປວ່າ ອັນນັ້ນອັນນີ້ຫັກ ອັນນັ້ນນີ້ເພ ດຽວ ໂອ້ ບຸກໄປໄດ້ເຕີບເລີຍ. ອ້າວ ໂອເຄ ພີ່ນ້ອງເອີຍເນາະ ຈ່າຍເປັນທີ່ຮຽບຮ້ອຍ ພີ່ນ້ອງເອີຍ 1,630,000 ຖ້າເປັນເງິນບາດກະ 2,430 2,419 ບາດເນາະ ເປັນເງິນ US ກະແມ່ນ 73 ດອນ 73 ພີ່ນ້ອງເອີຍ ປະມານນີ້ເນາະ. ຖືວ່າຈ່າຍເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍ ປ່ຽນນ້ຳມັນເຄື່ອງເນາະ ແລ້ວກະເຊັກທົ່ວໄປ. ໄປ ບ່າວສາລີເຮົາບັດນີ້ ໄປ ແລ້ວ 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 ໂດຍ ໄປ ໄປກ່ອນເດີ ກັບກ່ອນເດີ ໂດຍ ຂອບໃຈຫຼາຍໆ ຂອບໃຈຫຼາຍໆ ຂອບໃຈ ຂອບໃຈ. ໄປພີ່ນ້ອງເອີຍ ປ່ຽນນ້ຳມັນເຄື່ອງເປັນທີ່ຮຽບຮ້ອຍແລ້ວ ໄປ ແຕ່ເຮົາກໍຈະເດີນທາງຕໍ່ເນາະ. ໄປພີ່ນ້ອງເອີຍ ເດີນທາງຕໍ່ບາດນີ້ເຮົາ ໃສ່ປ່ຽນນ້ຳມັນເຄື່ອງນະ ຄືຈັ່ງແບບວ່າຂັບກໍແບບເບົາໆ ແດ່ໜຶ່ງຫັ້ນນະ. ເບົາຫຍັງ? ຮະ? ເບົາຫຍັງ? ເບົາກະເປົາ ເອີຍເນາະ ເປັນ ຄັບ ເອົາເງິນໃຫ້ລາວຊື້ນ້ຳກ່ອນ ໃຫ້ລາວຊື້ນ້ຳເດີ ມີບໍ່? ໂອ້ ສະດີ ໃບຊາວມີບໍ່? ຊື້ນ້ຳກິນ. ໂດຍ ໂດຍ ຂອບໃຈ ຂອບໃຈ. ໂຕ ຫຼັງນີ້ກໍໄດ້ຂຶ້ນ ບານຍາກາດດີດີ ພີ່ນ້ອງເນາະ. ເຂົ້າກໍວ່າດີບໍ່? ອອກມາກໍວ່າດີບໍ່? ດີເດ້ເນາະ. ໂອ້ຍ ບານຍາກາດດີດີ. ໄປຊະພີ່ນ້ອງເອີຍເນາະ ທາງເຮົາກໍໄດ້ ຈັກຊິໄປທາງໃດແຫຼະພີ່ນ້ອງເອີຍ ບາດນີ້ໄປຫາຕັດຜົມ ຕັດຜົມກ່ອນ ໂກນໜວດອອກກ່ອນ. ເສັ້ນຫຼໍ່ບໍ່? ແຮງອີກບໍ່ຫຼາຍມື້ເລີຍເນາະ. ໃກ້ເດ້ ແລ້ວມັນໃກ້ ມັນໃກ້ດີແລ້ວ ບໍ່ໄດ້ໄປຊະ 4 ມື້ແລ້ວເນາະ. ນີ້ກໍ 24 ເນາະ. ແມ່ນ ແຕ່ຫຼາຍແລ້ວພີ່ນ້ອງ ຄົນຫຼາຍບໍ່ ເບິ່ງເນາະ. ໄປພີ່ນ້ອງ ເດີນທາງຕໍ່ເຮົາບາດນີ້. ຈັ່ງໃດກໍໄດ້ ພົບພໍ້ກັນໃໝ່ເດີພີ່ນ້ອງເດີເນາະ. ມື້ນີ້ກໍຫາຍໜ້າຫາຍຕາໄປເບິດມື້ເບິດເວັນພີ່ນ້ອງເອີຍ. ແຕ່ວ່າຄັນວ່າປ່ຽນລີນປ່ຽນຫຍັງແບບມັນແລ່ນກໍຄືຈັ່ງແບບວ່າຊັດຄູ່ກັນຫັ້ນນະ. ຊັດຄູ່ບໍ່? ດຽວລົງຄ້ອຍບໍ່? ຄ້ອຍໄປຈັກ ເອີ ລົງຄ້ອຍແນ່ເດ້ ເນາະ. ເອີ ອັນນີ້ມັນລົງຄ້ອຍດີເດ້. ແຕ່ລະຢ່າງຫົວສີດ ອັນນີ້ ໃກ້ໄໝ້ແລ້ວບາດນີ້ພີ່ນ້ອງເອີຍ. ແຕ່ວ່າມັນ ແຕ່ວ່າຮອດຮອບເພິ່ນແລ້ວເດ້ ເຮົາກໍໄດ້ເຂົ້າມາສູ່ຫາສູນແລ້ວເດ້. ໃຈແດ່ໜ້ອຍໜຶ່ງນະ ເວລາເພິ່ນງັດເພິ່ນໄງ່ນັ້ນໄງ່ນີ້ ເຊັກເບິ່ງນັ້ນເບິ່ງນີ້ນີ້ ມັນຄືຢາກຢ້ານເດ້. ເອີ ເປັນຫຍັງເນາະຕິ ຄືຢາກຢ້ານ ແຕ່ວ່າຢ້ານລຸ້ນນະ ວ່າ ໂອ້ ມີແນວເປັນ ມີແນວຮັກຫຼາຍ ມີແນວຮັກໄປ ຢ້ານມັນແບບວ່າມັນເປັນໄປຫຼາຍກວ່າຫັ້ນຊີ້ນະ ເຮົາກໍເລີຍລຸ້ນບາດນີ້. ເອົາແລ້ວ ພໍ່ໃຫຍ່ນີ້ຄືຂີ່ລົດດຶກແທ້ ຂີ່ໃສ່ບໍ່ ເນາະ. ລຸ້ນ ແບບວ່າລຸ້ນໄປນຳນະ ວ່າ ໂອ້ ມັນຊິເບິດເທົ່າໃດເດນະ. ແຕ່ລະ ຄັນວ່າເຮົາໄປເລື້ອຍ ໄປໄກ ແຮງເບິດໄວ ແຮງລອບໄວພີ່ນ້ອງເອີຍເນາະ. ອັນນີ້ກໍໄດ້ ອັນນີ້ກໍຄືລອບ 10,000 ເດ້ 10,000 ໂລ ລອບ 10,000 ໂລ ມັນໄດ້ປ່ຽນໂລດພີ່ນ້ອງເອີຍເນາະ. 10,000 ໂລ 10,000 ໂລ ມັນໄດ້ປ່ຽນເນາະ. ອັນນີ້ກໍບໍ່ໄດ້ລື່ນຫຼາຍມື້ປານໃດດອກ ອັນນີ້ກໍຖືກຈັງຫວະ ຖືກຊ່ວງພໍດີ ຖືກຊ່ວງເງິນຢູທູບອອກພໍດີພີ່ນ້ອງເອີຍເນາະ. ໂອ້ຍ ໃຫ້ຊິເດີນທາງໄກຊ່ຳເດືອນນີ້ກໍໄດ້ພີ່ນ້ອງເອີຍ ຈັກຊິປະຄອງໄປໄດ້ຊ່ຳໃດພຸ້ນນີ້. ເອົາ ຕິດຕາມເບິ່ງນຳກັນພີ່ນ້ອງເອີຍເນາະ ແລະຊິໄປສົ່ງບ່າວສາລີ ມື້ວັນທີ 28 ເນາະ. ເກັບກະເປົາເສື້ອຜ້າແຫຼະບາດ ພາດຂຶ້ນໃສ່ບ່າບໍ່? ເອີ ພາດຂຶ້ນໃສ່ບ່າ ພາລັກບໍ່? ເອີ ເອົາຈະຄ່ອຍແທ້ ໂອ້ຍເນາະ. ໄປພີ່ນ້ອງເອີຍ ຈັ່ງໃດກະຕິດຕາມເບິ່ງນຳກັນເດີພີ່ນ້ອງເດີ. ສຳລັບຄລິບນີ້ລ່ຳລາໄປກ່ອນແລ້ວ ຢູ່ດີມີແຮງເບິດສູ່ຄົນ ສະບາຍດີ.